ງປາຄໍ່ເນາະ ໃສ່ໄຂ່ມົດແດງ. ໄຂ່ມົດແດງເຮົາມີສອງຢ່າງ ອັນນີ້ຈະເປັນມົດແດງ ອັນນີ້ມົດແດງເຂົາ ມົດສົ້ມ ອັນນີ້ໄຂ່ອີເປ້ງມັນ ໄຂ່ອີເປ້ງເນາະ ໄຂ່ອີເປ້ງມັນ ໃຫຍ່ເນາະ ໂອ້ ນີ້ມົດສົດໆເນາະ ກິນດູ ໄຕ່ເລີຍນີ້ ເຫັນບໍ່ນີ້ ຍັງໄຕ່ຢູ່ ມົດຍັງໄຕ່ ຕົວນີ້ສົດໆເນາະ ແຊບ ກິນດິບກໍໄດ້ ຄັນຜູ້ມັກນະ ຖືວ່າ ໂອ້ ມັນ ອາຫານບ້ານນາແທ້ໆ. ຈັກໜ້ອຍເຮົາມາເບິ່ງວິທີການເຮັດເນາະ ໂອ້ ບໍ່ທຳມະດາພີ່ນ້ອງ ໄຂ່ງາມອີ່ຫຼີເນາະ ປາກໍປາສົດໆພີ່ນ້ອງເນາະ ປາສົດໆແທ້ໆເລີຍໄດ໋ນີ້ເນາະ ຂຶ້ນມາຈາກໜອງ ໜອງຢູ່ກາງທົ່ງນາພຸ້ນ ໄປເອົາມາເນາະ ເອົາມາ ເມນູບ້ານເຮົາເອີ້ນແກງສົ້ມປາຄໍ່ໃສ່ໄຂ່ມົດແດງ ຖືວ່າສຸດຍອດເນາະ ອາຫານສຸດຍອດ ຍອດໜຶ່ງເລີຍແມ່ນຍອດຢູ່ປາຍໄມ້ພຸ້ນ ໄຂ່ມົດແດງເນາະ ອີກຍອດໜຶ່ງແມ່ນຢູ່ທາງໃນໃຕ້ນ້ຳພຸ້ນ. ທ່ານເອົາປາລົງພີ່ນ້ອງ ໃຫ້ໝໍ້ຟົດໄດ້ທີ່ ປາສຸກ ເຮົາຈັ່ງຄ່ອຍເອົາໄຂ່ມົດແດງລົງ. ນົວຂະໜາດພີ່ນ້ອງເອີຍ. ໃສ່ສົ້ມປ່ອຍອີກໄດ້ພີ່ນ້ອງ ສົ້ມລົງພີ່ນ້ອງ. ສົ້ມຫຍັງນີ້ເນາະ ນີ້ເນາະ? ສົ້ມປ່ອຍ ສົ້ມປ່ອຍ ທາງເໜືອເອີ້ນສົ້ມປອນ. ຖືວ່າຈວດຈາດເນາະ ຈວດຈາດ ເພາະວ່າມັນ ຕົວແດງມັນອ່ານ. ແລ້ວລະພີ່ນ້ອງ ຕົ້ມປາຄໍ່ໃສ່ໄຂ່ມົດແດງ ສຸດຍອດເລີຍພີ່ນ້ອງເອີຍ. ລອງເບິ່ງກິນ ນີ້ຊິເປັນນ້ຳຊາ ເພາະວ່າເພິ່ນປູກສວນບັກໃຫຍ່ເນາະພີ່ນ້ອງ ສວນຢູ່ທົ່ງນາທົ່ງນ້ຳ ອູ້ ຟາກເບື້ອງນັ້ນແຫຼະເນາະພີ່ນ້ອງເນາະ ຟາກເສົາໄຟໃຫຍ່ພຸ້ນແຫຼະ ເພິ່ນປູກຢູ່ປະມານ 6 ໄຮ່ ປູກຊາເນາະ. ມີເທົ່ານີ້ຊິ ເນາະ ມັນກໍວ່າເສຍ ຈະຄ່ອຍມີເທົ່ານີ້ປູກຢູ່ຫັ້ນ ເທົ່ານີ້ເພິ່ນນອນຢູ່ຫັ້ນ 30 ປາຍປີແລ້ວເພິ່ນຢູ່ຫັ້ນນະ. ນີ້ເນາະ ອັນນີ້ກໍຊິເປັນແຈ່ວກິນກັບຕົ້ມປາຄໍ່ ຍັງບໍ່ໄດ້ຕັກປານນີ້ຫວາ ຕົ້ມປາຄໍ່ໃສ່ໄຂ່ມົດແດງ. ສູດໃດອ້າຍ ຕົ້ມສູດໃດ? ສູດລາວ ໃສ່ໄຂ່ມົດແດງເນາະ ສຸດຍອດເລີຍ. ພັດທະນາມາບ້ານເຮົາ ບ້ານນອກ. ອັນນີ້ກໍບໍ່ແມ່ນບ້ານນອກເດ້ ໃນເມືອງເດ້ ຄັນມີທາງຍ່າງເຂົ້າຮອດແລ້ວໃນເມືອງເລີຍ ກຣອບເນາະ ກຣອບໂລດພຸ້ນນະ ກອບເພິ່ນວ່າ. ໂອ້ ສຸດຍອດ ສຸດຍອດ ຂໍຊີມ ເອົາຊີມເລີຍເນາະພີ່ນ້ອງເນາະ ເນັ້ນໄຂ່ມົດແດງກ່ອນ. ໂອ້ ສຸດຍອດພີ່ນ້ອງ ຄັກອີ່ຫຼີ ຄັກອີ່ຫຼີ ໂອ້ ເອົາເລີຍ ໂອ້ ແຊບແລ້ວ ເອົາເລີຍ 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 ໂອ້ ຄືວ່າແຊບໆກັນ ໂອ້ ເອົາເລີຍ ຄັກ ໄດ້ເລື່ອງ ແຊບຫຼາຍ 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 ໄຂ່ມົດແດງຮ້ອນໆເລີຍ. ຈະໄດ້ຈອກໃຫ້ ເບິ່ງບ່າວຍາວຊິກິນໃຫ້ເບິ່ງເນາະ ເພາະບ່າວຍາວກິນບໍ່ໄດ້ດອກໄຂ່ມົດແດງ ຖ້າແກງໃສ່ປາຄໍ່ລະ ຮ້ອນໆ ໂອ້ ຄວັນຕົວະໆ ເນາະ. ອັນນີ້ບ່າວຍາວເພິ່ນບໍ່ເຄີຍກິນອັນແກງປາຄໍ່ໃສ່ໄຂ່ມົດແດງ ແຕ່ເພິ່ນເຮັດເພື່ອພີ່ນ້ອງ ຄຳໃຫຍ່ໆ ແລ້ວ ມາເດີພີ່ນ້ອງເດີ ແຊບໆ ນົວໆ ເລີຍ. ສຸດຍອດ ຫຸບນ້ຳເນີ້ຍ ສຽງດັງໆ ແຮງໆ ເດີ ເອົາສຽງດັງໆ ເດີ. ໂອ້ ມາແລ້ວ ມາແລ້ວ ແຊບຫຼາຍ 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 ໂອ້ຍ ຫຸບນ້ຳອີກ ຫຸບນ້ຳ ໂອ້ຍ ເອົາເຂົ້າ ໂອ້ ຄັກບໍ່ ເປັນຈັ່ງໃດລົດຊາດ? ແຊບຫຼາຍ ໂອ້ຍ ຄັກໆ ອາຫານບ້ານນາ ຄັກອີ່ຫຼີເນາະ.